ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກໍຊິເຂົ້າປ່າ ມື້ນີ້ເຮົາເຂົ້າປ່າຄົນດຽວ. ຈຸດປະສົງເຮົາເຂົ້າປ່າມື້ນີ້ກໍຄືເຮົາໄປສ້າງທີ່ພັກ ຫຼືວ່າໄປເຮັດທີ່ພັກທຸກຄົນເອີຍ ແລ້ວກໍຊິໄດ້ນອນປ່າໜຶ່ງຄືນໜຶ່ງວັນເນາະ ນອນຊົມບັນຍາກາດໃນປ່າເນາະ. ຕອນນີ້ກໍຄືຢູ່ໃນປ່າລຽບຮ້ອຍ ຢູ່ປ່າໄມ້ບົງເນາະ. ສຽງລີງ ແຖວປ່າໄມ້ບົງລີງຫຼາຍ. ເຮົາສັງເກດເບິ່ງໄມ້ໂຕໂດກ ຫຼືວ່າໂຕແຫ້ງ ອາດຊິບໍ່ມີ. ໝ່ອງເຮົາຊິເຮັດທີ່ພັກກໍຄືຕົ້ນໂຕນີ້ກັບໂຕນີ້ແຫຼະ ພີ່ນ້ອງເອີຍ. ຊິລອງເຮັດເບິ່ງເນາະ ແລ້ວກໍຊິມັດໃສ່ນີ້ ມັດໃສ່ນີ້ອີກ. ໂອ້ ເຈ້ຍ ໂອ້ ເຈ້ຍ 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 ໂຕ ພີ່ນ້ອງເອີຍ ເຈ້ຍ ເຈ້ຍມັນຢູ່ອັນປ່ອງໄມ້ບົງນີ້ແຫຼະ ມັນອອກເບິດແລ້ວ. ໃສ່ຕົວນີ້ຮຽບຮ້ອຍ ເຮົານອນສູງ ເພາະວ່າມີຄວາມປອດໄພ. ນະ ຕົວຂັດກໍຄືສອງອັນ ແມ່ນແຕ່ເຮົາຈະຕັດໄມ້ທີ່ເຮົາກາດໃສ່ນີ້ເນາະ ປະມານຫ້າຫົກອັນ. ຮຽບຮ້ອຍ ຕອນນີ້ເຮົາກໍຊິກຽມມັດ ພີ່ນ້ອງເອີຍ. ຮົາຕ້ອງມັດແຕ່ລະໂຕເລີຍ ເຮົາບໍ່ມັດແຕ່ລະໂຕມັນບໍ່ຄ່ອຍແໜ້ນປານໃດ. ໂອເຄ ພໍ່ແມ່ພີ່ນ້ອງ ເຮົາມັດແຕ່ລະອັນລຽບຮ້ອຍ ແຂງແຮງດີ. ມີແຕ່ເຮົາຈະກຽມໄປຫາຕັດກະພາກນີ້ແຫຼະ. ຕົ້ນນີ້ແຫຼະ ເຮົາເລືອກຕັດ ເພາະເຮົາຊິສັບໃສ່ກະພາກ ເຮົາເລືອກຕົ້ນໃຫຍ່ ເພື່ອວ່າບໍ່ໃຫ້ຫຼາຍລຳ ເຮົາຕັດລຳດຽວນີ້ແຫຼະ. ສີ່ລຳ ຄືໜ້າຈະພໍແລ້ວ ເຮົານອນຄົນດຽວ ເຮົາບໍ່ເຮັດກວ້າງດອກ. ພໍດີພໍ. ວ້າຍ ວ້າຍ ເມື່ອຍເຕັມທີ່ພີ່ນ້ອງເອີຍ. ອັນນີ້ໝ່ອງເຮົາເຮັດບ່ອນວ່າຊິດັງໄຟ ທາງນີ້ເຮົານອນ ອັນນີ້ແຂງແຮງດີ. ພໍດີແລ້ວ ແຕ່ອຸປະກອນຂອງເຮົາ ອັນ ໄຟຢ່າງຫັ້ນບໍ່ມີ ຊິເຮັດຈັ່ງໃດນໍ? ແຕ່ເຮົາສັງເກດເບິ່ງນີ້ ດິນຟ້າອາກາດນີ້ ຝົນບໍ່ຕົກຍາມນີ້ພີ່ນ້ອງເອີຍ ອາດຈະຊິບໍ່ຕົກ ແມ້ແຕ່ເຮົາຈະເອົາ ຢູ່ໃນນີ້ມີຜ້າຫົ່ມສອງຜືນນະ ແຕ່ເຮົາຈະເອົາຜ້າຫົ່ມມຸງເອົາ ແລ້ວກະຜືນໜຶ່ງເຮົາຫົ່ມເນາະ ເພື່ອວ່າປ້ອງກັນນ້ຳໝອກ. ຫຼັງຈາກນີ້ກໍຊິໄດ້ເຮັດບ່ອນອັນນີ້ແຫຼະ ບ່ອນກັນນ້ຳໝອກນີ້ແຫຼະ ເວລານອນກາງຄືນ ແລ້ວກໍຈະຄ່ອຍເຮັດບ່ອນດັງໄຟເນາະ. ໂອ້ ກິນນ້ຳກ່ອນ. ມີແຮງ ມີແຮງໜ້ອຍໜຶ່ງ. ຈະແມ່ນທາງປະຕູເຮົາຂຶ້ນໄປ ພໍດີເວລາກໍຄື 3 ໂມງ ຫຼືວ່າ 4 ໂມງ. ໂອ້ຍ ພັກຜ່ອນກ່ອນພີ່ນ້ອງເອີຍ ໜ້ອຍໜຶ່ງ ເຈັບແອວ. ສູງເຕີບ ໝ່ອງເຮົາຂັດຫ້າງນີ້ ໂອ້ຍ ນີ້ ເຮົາໃສ່ໝຸ່ນບ່ອນນັ້ນ ເຮົາຊິເອົາຜ້າຫົ່ມປົກລຽບຮ້ອຍ ເພາະວ່າບໍ່ມີແຜ່ນຢາງ. ເໝາະ ນີ້ ບໍ່ມີແຜ່ນຢາງ ຕ້ອງເຮົາຕາຍໄຟ ໂຕນີ້ແຫຼະ ເຮົາຊິມຸງຜ້າຫົ່ມໂຕຂາດນີ້ແຫຼະ. ໂຕນີ້ເຮົາຫົ່ມຜ້າຫົ່ມໂຕນີ້ ໂຕນີ້ເຮົາມຸງເອົາ ປ້ອງກັນຝົນ ບໍ່ມີແຜ່ນຢາງພີ່ນ້ອງເອີຍ. ໂອເຄຢູ່ ພໍໄດ້ປ້ອງກັນນ້ຳໝອກນີ້ແຫຼະ. ຖ້າຊິຄ່ຳໆ ຈັ່ງຄ່ອຍດັງໄຟ. ຫິວເຂົ້າ ຕົ້ມໝີ່ກິນ. ດີສຸກ ສຸກແລ້ວ. ນີ້ ອາຫານເຮົາ. ໂອ້ໂຫ ສຸກລຽບຮ້ອຍ. ນີ້ ພໍດີ ໄຂ່ໄກ່ສ່ຳນີ້ ເຮົາບໍ່ໃສ່ນ້ຳຫຼາຍ. ເຮົາຕົ້ມຂອງກິນໄວ້ກໍແລ້ວພີ່ນ້ອງເອີຍ ເພາະວ່າເຮົາຢ້ານລົມພັດ ເຮົາດັງໄຟມັນຍາກ ເຮົາຕົ້ມໄວ້ກ່ອນ. ຕອນນີ້ກໍ 5 ໂມງປາຍ ກໍໄດ້ຍິນສຽງນົກສຽງໜູຫຼາຍແຖວນີ້ ມັນຮ້ອງ. ໄຟນີ້ເຮົາອາດຈະບໍ່ມອດ ເພາະວ່າຢູ່ປ່າໄມ້ບົງນັ້ນຄ່ອນຂ້າງຍຸງຫຼາຍ. ສຽງນົກ. ຫິວເຂົ້າ ກິນເຂົ້າກ່ອນ. ເອົາ ປູ່ຍ່າຕາຍາຍເດີ ຂໍໃຫ້ຢູ່ດີມີແຮງລູກເຕົ້າ ໃຫ້ນອນໃຊ້ຊີວິດຊີວາ ເບິ່ງແຍງເຈົ້າປ່າເຈົ້າເຂົາ ເບິ່ງແຍງລູກເຕົ້າເດີ ຂໍໃຫ້ໄປລອດຈອດເຖິງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ເບິ່ງແຍງລູກເຕົ້າ ໃຊ້ຊີວິດໃນປ່າຊີວາ ໃນປ່າໃນດົງ ໃຫ້ກິນກ່ອນເດີ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ກິນເຂົ້າຢູ່ປ່າຄົນດຽວນີ້ແຫຼະ ເພາະວ່າເຮົາບໍ່ໄດ້ກິນຄ່ຳ ກິນຊ່ວງ 5 ໂມງປາຍ ຫຼືວ່າ 6 ໂມງຫຍັງ ຫິວເຂົ້າແຮງ ເພາະວ່າເຮົາສ້າງທີ່ພັກນີ້ກໍຄ່ອນຂ້າງຢາກໜັກແດ່ ກໍເລີຍຮ່າງກາຍເຮົາພາໃຫ້ເຮົາຢາກກິນເຂົ້າ. ມາ ມາ ພີ່ນ້ອງມາ. ກິນເຂົ້າອີ່ມແລ້ວກະຮູ້ສຶກຢາກກິນນ້ຳ. ມີແຮງ ມີແຮງໜ້ອຍໜຶ່ງ. ທາງນັ້ນຈະແມ່ນຫ້ວຍເຊ. ຈາກເຮົາເຮັດທີ່ພັກນີ້ໄປຫາຫ້ວຍເຊກໍປະມານ 100 ເມັດ. ອັນນີ້ຈະແມ່ນຂ້າງລ່າງທີ່ພັກ. ບັນຍາກາດກໍຈະມືດແລ້ວພີ່ນ້ອງເອີຍ. ເຮົາສະລ່າງທີ່ພັກກໍຄືສູງເຕີບ ພີ່ນ້ອງເອີຍ ນີ້. ບັນຍາກາດກໍໃກ້ຈະມືດ ພໍ່ແມ່ພີ່ນ້ອງເອີຍ. ຊິເປີດໄຟ ເພາະ ະວ່າຢູ່ໃນປ່າມັນມືດໄວ. ນີ້ ໂອ້ ພໍດີມືດແລ້ວ. ຈະໄດ້ຍິນສຽງໄມ້ບົງຫັກ ແຕ່ນົກໂຕນັ້ນ ບັນຍາກາດຄ່ຳກໍຍັງມັນຮ້ອງ ຈົນເດິກໆດື່ນໆ ກໍນົກໂຕນັ້ນຍັງຮ້ອງ. ໂຕ ຢູ່ໃນປ່ານີ້ງຽບສະຫງັດພີ່ນ້ອງເອີຍ ຄ່ອນຂ້າງເຢັນ ເພາະວ່າເຮົາຢູ່ຄົນດຽວແບບນີ້ ເພາະວ່າໃນປ່າແຫ່ງນີ້ກະຄ່ອນຂ້າງປ່າເລິກນະ. ເຮົາກໍຄັ້ງແລກບໍ່ເຄີຍມານອນ. ເຮົາມານອນຄືນນີ້ກະມີບາງຄົນເຂົ້າໃຈ ມີບາງຄົນບໍ່ເຂົ້າໃຈ ຍ້ອນວ່າຄວາມຈຳເປັນນີ້ແຫຼະ ຢາກມານອນມາສ້າງທີ່ພັກແບບນີ້ເນາະ. ຄວາມຈິງເຮົາກໍຢາກຢູ່ໃນໝູ່ບ້ານສະໜຸກກວ່າ ແຕ່ວ່າມັນຈຳເປັນຢູ່ໃນຄອບຄົວຂອງເຮົາ ພີ່ນ້ອງເອີຍ. ໄຟຂອງເຮົາ ເຮົາອາດຈະຊິບໍ່ມອດ ພີ່ນ້ອງເອີຍ ຍຸງຫຼາຍຂະໜາດຢູ່ໃນປ່າແບບນີ້ ປ່າໄມ້ບົງນີ້ຍຸງຫຼາຍ. ກ່ອນເຮົາຊິນອນ ເຮົາຕ້ອງສຸມໄວ້ ເຮົາຍັງເບິ່ງຂ້າງລ່າງ ອາດຈະຊິມີສັດອີ່ຫຍັງຕ່າງໆ ມາເລາະມາທ່ຽວ. ນີ້ ຢູ່ກໍໄມ້ບົງ ໜ້າຈະປອດໄພດີ ເຮົານອນຄືນນີ້ ພີ່ນ້ອງເອີຍ. ຊິລົງໄປເຍືອງເບິ່ງລຸ່ມຫາງເຮົາເນາະ ບາງເທື່ອຊິມີສັດອີ່ຫຍັງຕ່າງໆເນາະ ເພື່ອວ່າຮັກສາຄວາມປອດໄພຂອງເຮົາ. ໂອເຄ ພໍ່ແມ່ພີ່ນ້ອງທຸກຄົນ ສຳລັບຕອນນີ້ເຮົາກໍຊິກະກຽມນອນ ເພາະວ່າຢູ່ໃນປ່າດົງເລິກ ເຮົາກໍບໍ່ກ້າຢູ່ເດິກເນາະ ຊິສຸມໄຟໄວ້ນີ້ແຫຼະ. ຊິເອົາຜ້າຫົ່ມອອກກ່ອນ. ເອົາຖົງນີ້ເຮົາໝູນເອົາ. ກ່ອນເຮົາຊິນອນ ພໍ່ແມ່ພີ່ນ້ອງ ເຮົາສຸມໄຟໄວ້ນີ້ ຢູ່ນີ້ ກຽມນອນແລ້ວເດີພີ່ນ້ອງເອີຍ. ນີ້ ນົກໂຕນັ້ນມັນຍັງຮ້ອງ ເພາະວ່າຕອນນີ້ກະ 8 ໂມງປາຍ ມັນຊິເຂົ້າ 9 ໂມງ. ໂອ້ຍ ເອົາໝູນເອົາ ກຽມນອນແລ້ວເດີພີ່ນ້ອງເອີຍ. ໄຟໂຕນີ້ເຮົາອາດຈະຊິບໍ່ມອດ ເພື່ອຮັກສາຄວາມປອດໄພ. ຜ້າເຮົາໄວ້ບົນຫົວຂອງເຮົາ. ໂອ້ ກຽມນອນພີ່ນ້ອງເອີຍ. ເຮົານອນໃນປ່າແບບນີ້ນີ້ ຢູ່ຂອບເຂດນີ້ ແລ້ວກະຍາມນີ້ນົກໂຕນັ້ນມັນຮ້ອງໝົດຄືນ ມັນຮ້ອງຈົນຮອດ 1 2 3 ໂມງ ເພິ່ນຮ້ອງເລີຍ. ນີ້ ນອນກ່ອນເດີພີ່ນ້ອງເອີຍ. ພໍດີແຈ້ງ. ຟືນເຮົາກໍມອດພີ່ນ້ອງເອີຍ. ອອດໝົດ ນອນບໍ່ຄ່ອຍຫຼັບປານໃດ ມາຫຼັບຕອນ 3 ໂມງ 4 ໂມງ. ໂອ້ຍ ຟືນຈົນສຸດ ຄືນນີ້ບໍ່ໄດ້ຍິນຊ້ຳ. ຕອນທີ່ຊິແຈ້ງ ສຽງນົກສຽງໜູຮ້ອງ. ກຽມເຄື່ອງກຽມຂອງກ່ອນ. ແກະໂຕນີ້ກ່ອນ. ນອນຫຼັບດີ ກໍບໍ່ໄດ້ຍິນຊ້ຳມື້ຄືນນີ້. ຕອນ 11 12 ໂມງບໍ່ຄ່ອຍຫຼັບປານໃດ ມາຫຼັບຕອນທີ່ແຈ້ງໆ. ມອດຟືນ ເພື່ອເຮົາມານອນຂ້າງໜ້າອີກ. ເອົາເມືອກ່ອນ. ຢູ່ໃນປ່ານີ້ຍັງມືດ ຄັນວ່າທາງເທິງນີ້ແຈ້ງແຮງແລ້ວ. ເຮົາລົງເມືອ. ໂອເຄ ພໍ່ແມ່ພີ່ນ້ອງ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາແຕ່ຕົ້ນຈົນຈົບ ແລ້ວກໍຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນ. ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຖ້າວ່າມັກຄລິບນີ້ກໍຢ່າລືມຝາກກົດໄລ ຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ບ່າວເປືອກເຮັດຄລິບຕໍ່ໆໄປ. ຂໍຂອບໃຈ.